ໄດ້. ລາວເອົາຫຍັງໃຫ້ນະ? ເງິນ. ຮະ? ເງິນ. ເອົາ ອັນນີ້ ເປັນເທົ່າໃດນະ? ໃຫ້ຄ່າຂະໜອກຂະໜົມເຂົ້າຕົ້ມຫັ້ນ ແລ້ວແຕ່ເອື້ອຍເພິ່ນຊິຊື້ນະ. 20,000. ເອີ ເພິ່ນຊິຊື້. ແມ່ນບໍ່? ໂອ້. ຊື້ໃຫ້ລູກ ຫຼື ຊື້ໃຫ້ເຈົ້າຂອງ ກໍແລ້ວແຕ່ເອື້ອຍເພິ່ນ. ອັນນີ້ເອີ້ນວ່າສິນນ້ຳໃຈເນາະ. ເອົາເອື້ອຍ ເອີ ຂອບໃຈເດີ. ເອີ ສາທຸ ເອີ ກໍຢ່າເດີ. ບ່າວນົງລາວຊິເວົ້າແນວໃດ? ລາວຊິບໍ່ຮ້າຍບ່າວນົງບໍ່ບັດນີ້? ສະຫວັດດີ ແລະ ສະບາຍດີ ສະບາຍດີ ກໍຢູ່ທີ່ບ້ານນ້ອງລອຍຄືເກົ່າ ພີ່ນ້ອງເອີຍເນາະ. ທາງບໍ່ຈ່ອຍກໍເດີນທາງມາຄົນດຽວຄືເກົ່າ ພີ່ນ້ອງເນາະ. ມື້ນີ້ກໍຍັງຢູ່ບ້ານນ້ອງລອຍ ພີ່ນ້ອງເອີຍ ຍັງບໍ່ໄດ້ໄປທາງໃດ ພີ່ນ້ອງເອີຍເນາະ. ເພາະວ່າເຮົາກໍໄດ້ມາຢ້ຽມມາຢາມນ້ອງເພິ່ນ ຫຼັງຈາກວ່າວັນນັ້ນນ້ອງເພິ່ນເປັນລົມຊັກທີ່ກາງປ່ານັ້ນແຫຼະ ພີ່ນ້ອງເນາະ. ກໍຄັນວ່າບໍ່ມີລູກກໍຢ້ານເຊັດບັກກອງດອງຄົນດຽວ ພີ່ນ້ອງເອີຍ. ບໍ່ແມ່ນວ່າເວົ້ານ້ອງໃດ ບໍ່ແມ່ນວ່າໄປໃສ່ຮ້າຍນ້ອງຢ່າງຊັ້ນຢ່າງຊີ້ ເພາະວ່ານ້ອງເພິ່ນບໍ່ຮູ້ຈັກຫຍັງເລີຍແຫຼະ ຢ້ານແຕ່ຕົກນ້ຳຢ່າງດຽວນັ້ນແຫຼະ ພີ່ນ້ອງເນາະ. ຄັນວ່າຕົກນ້ຳ ນ້ອງເພິ່ນອາດຊິບໍ່ໄດ້ຢູ່ເຖິງວັນນີ້ແຫຼະ ພີ່ນ້ອງເນາະ. ເພາະວ່າກໍອີ່ຕົນ ແບບວ່າໄປເຂົ້າຫ້ອງນ້ຳຫ້ອງໃນແຫຼະ ມັນກໍມີແບບວ່ານ້ຳທີ່ວ່າປ່າວິກເພິ່ນດ້ານຫຼັງພຸ້ນເດ້ ພີ່ນ້ອງເນາະ ທີ່ວ່າມັນເຂົາຂຸດ ມັນຊິເປັນຄອງເປັນຫຍັງຫັ້ນນະ. ເພາະວ່າຢ້ານວ່າເວລາເຮົາວູບມາບາດດຽວມັນໄປໂລດໃດ ພີ່ນ້ອງເອີຍເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ທາງບ່າວຈ່ອຍແດ່ເດີ ພີ່ນ້ອງເອີຍ ຊ່ວຍເບິ່ງຄລິບບ່າວຈ່ອຍແດ່ ເພາະວ່າບ່າວຈ່ອຍລົງຄລິບໄປກໍບໍ່ຄ່ອຍມີຄົນເບິ່ງ ພີ່ນ້ອງເອີຍ. ບໍ່ຮູ້ວ່າເປັນອີ່ຫຍັງ ພີ່ນ້ອງເນາະ ວ່າໄປຖ່າຍໃຜຄືກັນ ພີ່ນ້ອງເອີຍ ແຕ່ບໍ່ຮູ້ວ່າຍອດວິວຍອດໄລບ່າວຈ່ອຍມັນຕົກບໍ່ ຫຼືວ່າຈັ່ງໃດ ພີ່ນ້ອງເນາະ. ກໍຢາກຈັ່ງໃດກໍຝາກພີ່ນ້ອງເປັນກຳລັງໃຈໃຫ້ແດ່ເດີ ພີ່ນ້ອງເນາະ ທຸກທ່ານທຸກຄົນທີ່ເຂົ້າມາດູມາຊົມ ເປັນກຳລັງໃຈໃຫ້ ໄປເປັນກຳລັງໃຈໃຫ້ນ້ອງລອຍນຳ ພີ່ນ້ອງເນາະ. ນີ້ຊ່ວງນີ້ກໍໂທລະສັບບ່າວຈ່ອຍກໍມີບັນຫາອີກ ພີ່ນ້ອງເອີຍເນາະ ກະໂທລະສັບກໍບໍ່ຄ່ອຍດີນັ້ນແຫຼະ ກະຈັກຊິເຮັດແນວໃດ ກະພະຍາຍາມຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ເລັກໆນ້ອຍໆ. ໂອເຄ ພີ່ນ້ອງ ພົບພໍ້ກັບນ້ອງລອຍເລີຍ ພີ່ນ້ອງ. ນ້ອງລອຍກໍຊິຢາກເບິ່ງຄລິບເນາະ ຄລິບທີ່ວ່າທາງບ່າວນົງໄປຫາເອື້ອຍເພິ່ນນັ້ນແຫຼະ. ໄປ ໄປເບິ່ງໄປຊົມນຳກັນ ພີ່ນ້ອງ ທາງນ້ອງລອຍ. ສະບາຍດີນ້ອງລອຍ. ສະບາຍດີ FC. ໂອ້ ມື້ນີ້ກໍພາລູກມາຢູ່ຕົ້ນໄມ້ອີກແລ້ວ. ດຽວເບິ່ງ ເອົາຄລິບໃຫ້ນ້ອງລອຍເບິ່ງ ນ້ອງລອຍຢາກເບິ່ງຄລິບ ພີ່ນ້ອງ. ມື້ນີ້ບ່າວນົງມີແນວມາຕ້ອນເດີ ບໍ່ຫຼາຍເດີ. ມື້ວານນີ້ໄດ້ລາວໄປເບິ່ງ ແນ່ນອນ ມື້ວານນີ້ 5,000 ໂຈະມາ. ນ້ອງມີຢາກໄດ້ໃບກະໂດດບໍ່ ນ້ອງມີ? ໂດຍ ບໍ່ມີສັນຍານເດີ ບໍ່ຈ່ອຍ. ຫື? ສັນຍານໄປໃສເດ? ສັນຍານບໍ່? ໂດຍ ໂຈະເອົາມາ 5,000 ກີບໃຫ້ພີ່ນ້ອງ. ເອົາ ປ່ຽນໃບ ປ່ຽນໃບ. ລາວເອົາຫຍັງໃຫ້ນະ? ເງິນ. ຮະ? ເງິນ. ເອົາ ອັນນີ້ ເປັນເທົ່າໃດນະ? ໃຫ້ຄ່າຂະໜອກຂະໜົມເຂົ້າຕົ້ມຫັ້ນ ແລ້ວແຕ່ເອື້ອຍເພິ່ນຊິຊື້ນະ. 20,000. ເອີ ເພິ່ນຊິຊື້. ແມ່ນບໍ່? ໂອ້. ຊື້ໃຫ້ລູກ ຫຼື ຊື້ໃຫ້ເຈົ້າຂອງ ກໍແລ້ວແຕ່ເອື້ອຍເພິ່ນ. ອັນນີ້ເອີ້ນວ່າສິນນ້ຳໃຈເນາະ. ເອົາເອື້ອຍ ເອີ ຂອບໃຈເດີ. ເອີ ສາທຸ ເອີ ກໍຢ່າເດີ. ບ່າວນົງລາວຊິເວົ້າແນວໃດ? ລາວຊິບໍ່ຮ້າຍບ່າວນົງບໍ່ບັດນີ້? ໂດຍ ໃຫ້ເງິນ ໃຫ້ລ່ຳໃຫ້ລວຍເນາະ. 150,000. ໂດຍ ລາວຮ້າຍບໍ່ບັດນີ້? ໂດຍ ໃຫ້ເອື້ອຍຢູ່ດີ ລາວບໍ່ຮ້າຍແລ້ວ. ເຈັບຢ່າໄດ້ໄຂ້ຢ່າມີ ສຸຂະພາບແຂງແຮງ ນັ້ນແຫຼະ ຄືກັນ. ເອີ ນີ້ແຫຼະ ພີ່ນ້ອງເອີຍ ທາງນ້ອງລອຍເບິ່ງຄລິບເອື້ອຍລາວ. ບ່າວນົງບໍ່ຢາກເຊື່ອ. ເອີ ເຫຼືອສອບດຽວ ກໍບໍ່ແມ່ນສອບ ຍັງໜ້ອຍໜຶ່ງມາ ມື້ອື່ນໝົດເລີຍ. ຍັງໂອດຽວເນາະ. ເອີ ຍັງໂອດຽວ. ອ້າວ ໄປພີ່ນ້ອງ ເອື້ອຍພອນວິໄລເພິ່ນກໍເກົ່າ ຍັງເຫຼືອໂອດຽວ. ມາມື້ອື່ນກໍແລ້ວເບິດເລີຍເດ້ເນາະ ຕອນເຊົ້າ. ໂດຍ ຕອນແລງ ອົດເອົາ ດຽວນີ້ກໍອົດເອົາ ໃຫ້ເດັກນ້ອຍກິນ ເດັກນ້ອຍກິນນ້ຳມັນ. ກໍໃຫ້ລູກກິນອີ່ມກໍພໍເນາະ. ເອີ ແມ່ກິນໜໍ່ໄມ້ກໍແທນລູກ. ສະບາຍດີພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບ ສະຫວັດດີຄັບ ພໍ່ແມ່ພີ່ນ້ອງທີ່ຢູ່ປະເທດໄທ ແລະກະສະບາຍດີເດີ ພໍ່ແມ່ທີ່ຢູ່ຕ່າງປະເທດ. ມື້ນີ້ບ່າວນົງກະມາຫາເອື້ອຍເພິ່ນ ພໍ່ແມ່ພີ່ນ້ອງເນາະ ກະຈະບໍ່ເວົ້າເລື່ອງເກົ່າ ບໍ່ເວົ້າເລື່ອງໃໝ່ເນາະ. ມື້ນີ້ມາຫາເອື້ອຍເພິ່ນ ມາຢ້ຽມຢາມຖາມຂ່າວ ລູກຈະຄານໄປແລ້ວນ້ອງລອຍ ຊ່ວງໜຶ່ງກໍເປັນກະແສດຣາມາ ຂໍໂທດຂໍອະໄພ ແຕ່ກໍຢ່າໂກດຢ່າກຽດຢ່າຊັງ ມາພີ້ ເລັວໆ ນ້ອງບຸນມີ ເລັວໆ ແຕ່ລະຄົນມັນບໍ່ຄືກັນ ເລັວໆ ມາພີ້ ເລັວໆ ເລັວໆ ຕົງນີ້ຄືຊິ ນ້ອງລອຍໄດ້ເບິ່ງຄລິບແລ້ວກັນ ຈົນປາລູກ ມາຫາສຳພາດ FC ຊິຮ້າຍບໍ່ຈ່ອຍແລ້ວເນາະ ບາດນີ້ ໃຫ້ນ້ອງລອຍເບິ່ງແລ້ວບໍ່ເອົາລູກບາດນີ້ ເນາະ ນ້ອງບຸນມີ ເພິ່ນກະຢູ່ດີມີແຮງ ເພິ່ນກະ ຈະເອ ຂຶ້ນເຮືອນໄທແລ້ວ ໃຫ້ພີ່ນ້ອງເພິ່ນກະຢູ່ດີມີແຮງ ນ້ອງບຸນມີນີ້ ຈະເອ ກໍເລີຍຢາກມາຫາເອື້ອຍເພິ່ນ ບ່າວລາວແນະນຳວ່າມາຫາແດ່ເດີ ມາຫາເອື້ອຍເພິ່ນຊະ ບໍ່ຕ້ອງ ມາລີ ນ້ອຍໃຈເພິ່ນວ່າເນາະ. ເອົາ ດຽວໄປຖາມເພິ່ນ ຈັ່ງໃດກໍ ເອົາ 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 ເຈ້ ບາຍບາຍໂຕ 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 ສະບາຍດີ. ເອື້ອຍຈະເປັນຫຍັງນາງ ຮະ? ເອື້ອຍຈະເປັນຫຍັງ? ເປັນຫຍັງນ້ອງລອຍ? ມີສັນຍານ ພໍແລ້ວ ເບິ່ງຄັກແທ້ ເມືອເລີຍເດ້ ໃຜເມືອ ເພງເມືອ ເພງເມືອແລ້ວ ໂອ້ ຊິໄດ້ຂຶ້ນເຮືອນເພິ່ນກ່ອນ ໄປຫາເອື້ອຍບຸນເພັງບໍ່ນ້ອງບຸນມີ? ໂດຍ ໂອ້ຍ ສະບາຍດີພໍ່ກັນ ສະບາຍດີ. ລາວໄປກັບໃຜ? ລາວໄປກັບໃຜ ບ່າວນົງ? ໃຜ? ບ່າວນົງໄປກັບໃຜ? ໄປຜູ້ດຽວ. ລາວໄປສະບາຍດີກັບໃຜ? ກັບເອື້ອຍຂ້ອຍ. ອໍ ກັບເອື້ອຍເຈົ້າບໍ່? ໂດຍ. ເຮັດຢູ່ເຮັດກິນແລ້ວບໍ່? ນ້ອງລອຍໄດ້ເບິ່ງຕິດໃຈ ບໍ່ໃຫ້ເບິ່ງລະບັດ. ໂອ້ ນ້ອງກໍຢູ່ນີ້ ມາແຕ່ດົນແລ້ວວ່າຈະຂຶ້ນໄອ້ແດງ. ແມ່ນບໍ່ນ້ອງລອຍ? ໂດຍ. ນ້ອງລອຍໄດ້ເບິ່ງຄລິບພີ່ນ້ອງເອີຍ ບໍ່ຈ່ອຍຍັງບໍ່ໄດ້ຖ່າຍຄລິບ. ເປັນຕາແຊບແທ້ເນາະ ເປັນຕາແຊບແທ້ເນາະ. ຂະໜົມບ່າວລາວມາໃຫ້ບໍ່? ໂອ້ ເອົາເງິນໃຫ້ກໍໄດ້ໄປຊື້ກິນ. ກໍຄຳມັກກິນຂະໜົມເຢັນໆ ບໍ່ໜາວບໍ່? ກິນຂະໜົມສະແງດ ສະແງດ ສະແງດນີ້ໜາວບໍ່? ໜາວ. ເອີ ຄັນສະແງດນີ້ໜາວ. ໜາວ. ເອີ ຄັນຮ້ອນເດ້ຊະ ສະງວດ. ງວດ. ນ້ອງລອຍເວົ້າໄປເລື້ອຍໆເລີຍເນາະ. ໃຜເວົ້ານຳ? ບໍ່ເວົ້າໃນຫັ້ນນະ. ກະລຶກກະເທີນ. ອັນຫຍັງນະ? ກະລຶກກະເທີນ. ອາລີກະເທີນ. ໂດຍ. ຜູ້ໃດອາລີກະເທີນ? ລຸງຂ້ອຍຫັ້ນແຫຼະ. ລຸງເຈົ້າ. ແມ່ນ. ອໍ ຫາມານຳກັນ. ໂອ້ ມາຢ້ຽມຢາມ. ລຸງເຈົ້າໄປເຮັດຫຍັງນະ? ໂອ້ ໄປນອນ ໄປນອນ. ໃສ ໃສ ລາວບໍ່ມີເຮືອນບໍ່? ໂດຍ. ເອີ ເດີ ສອບດຽວ ກໍບໍ່ແມ່ນສອບ ຍັງໄວ້ເລື່ອງນາມອື່ນໝົດເລີຍ ຍັງໂອດຽວເນາະ. ເອີ ຍັງໂອດຽວ. ລາວເວົ້າຫຍັງ? ລາວຫາຍລູກລາວບໍ່ນະ? ໂດຍ ຫາຍລູກ ຫາຍລູກ ໂອດຽວ ມາມື້ອື່ນກໍແລ້ວເບິດເລີຍເດ້ເນາະ ຕອນເຊົ້າ. ອົດເອົາ ດຽວນີ້ກໍອົດເອົາ ໃຫ້ມາກິນ ຂໍກິນໜໍ່ໄມ້. ເຈົ້າກໍຊິອົດເອົາຄືລາວບໍ່? ກິນອີ່ມກໍພໍເນາະ. ບໍ່ ແມ່ກິນໜໍ່ໄມ້ກໍແທນລູກ. ນ້ອງລອຍຊິອົດເອົາຄືເອື້ອຍກໍບໍ່ໄດ້. ນ້ອງລອຍເບິ່ງແຕ່ຄລິບເອື້ອຍ ບໍ່ຄວນນ້ອງເດ້ ພີ່ນ້ອງເອີຍ. ນ້ອງລອຍສົນໃຈຄລິບເອື້ອຍແຫຼະ. ເຫັນບໍ່ຫຼານນ້ອຍເຈົ້ານະ? ເຫັນເລີຍ. ລູກສາວແດງຫັ້ນໃດ? ສາວແດງນະ ລູກລາວຫັ້ນໃດ? ບໍ່ເຫັນ. ນ້ອງຢາກ ຂ້ອຍກໍບໍ່ໄດ້ຖ່າຍ. ຂ້ອຍໄປຢູ່ ແຕ່ຂ້ອຍບໍ່ໄດ້ຖ່າຍ. ມື້ນີ້ມາຢ້ຽມຢາມຖາມຂ່າວເພິ່ນ ໄປພີ່ນ້ອງ ຢ້ຽມຢາມຖາມຂ່າວນ້ອງລອຍ ມື້ນີ້ຂ້ອຍກໍໄດ້ ໃຫ້ນ້ອງລອຍເບິ່ງຄລິບ ສາມຄົນ ອັນນີ້ລຸງບໍ່? ເປັນໃດ? ລຸງເນາະ ເຮືອນລຸງຢູ່ໃສ? ໂອ້ ມາ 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 ນັ່ງມາ ພາສາລາວນີ້ແຫຼະ ຫຳເອີຍ ເອົາມາເຈົ້າໄດ້ກິນໃບໄມ້ໃບຕອງເດ້ ແມ່ເຈົ້າແຮງບໍ່ໄດ້ເບິ່ງເດ້ ອັນນີ້ມາໃຫ້ ນາງລອຍໄດ້ເບິ່ງໂທລະສັບແລ້ວຕິດໃຈ ມັນແມ່ນບໍ່ເນາະ ບໍ່ປະໂທລະສັບຂ້ອຍບາດນີ້ ຂ້ອຍຈະບໍ່ໄດ້ຖ່າຍຄລິບ ເອົາ ປ່ຽນໃບ ປ່ຽນໃບ ປ່ຽນໃບໃຫ້ເອື້ອຍເພິ່ນ ນີ້ແຫຼະພີ່ນ້ອງເອີຍ ທາງນ້ອງລອຍກໍໄດ້ ອ້າວ ອັນນີ້ບ່າວນົງ ມື້ນີ້ເພິ່ນກໍຢູ່ກັບລູກ ຂະໜົມ ຂະໜົມ ໃຜເອີ້ນນະ ແລ້ວແຕ່ເອື້ອຍເພິ່ນຊິຊື້ນະ ຊິຊື້ຫຍັງໃຫ້ລູກ ຫຼືວ່າ ຫຍັງເລີຍ ໃຫ້ລູກ ໄປຊິຊື້ໃຫ້ເຈົ້າຂອງ ກໍແລ້ວແຕ່ເອື້ອຍເພິ່ນ ເຈົ້າ ເອີ້ນວ່າ ສິນນ້ຳໃຈເນາະ ເອື້ອຍ ຫຍັງນ້ອງລອຍ ເຈົ້າສຽນໄປສຽນມາໄດ໋ ສັນຍາມັນຫາຍ ລູກເຈົ້າເອີ້ນຫຍັງນັ້ນນະ? ຜັກບົວ ຮະ? ຢາກໄດ້ຜັກບົວ ຢາກໄດ້ກໍເອົາແຫຼະ ຢູ່ເຮືອນໃກ້ ໂດຍ ໂດຍ ໃຫ້ເອື້ອຍຢູ່ດີ ໄດ້ຜັກບົວ ຜັກບົວມັນໃສ? ໃຫ້ມີສຸຂະພາບແຂງແຮງ ບໍ່ນ້ອງລອຍ? ຄືກັນ ນ້ອງລອຍ ຮະ? ຂ້ອຍຖາມວ່ານະ ເອົາຜັກບົວມາແຕ່ໃສ? ຜັກບົວຜົວຂ້ອຍເອົາມາແຕ່ເຮືອນລູກ ສຸຂະພາບແຂງແຮງກ່ອນເນາະ ສຸຂະພາບ ລູກເຈົ້າຈະໄປເຮັດຫຍັງ? ຈັກ ຂ້ອຍບໍ່ຮູ້ ແຕ່ເຈັບບໍ່ນອນແອດໆ ໄປໃສກໍຍາກ ນີ້ ບໍ່ມີ ຈັບຕິລູກນະ ບໍ່ໄດ້ ເອົາກູ ເຮັດຫຍັງກໍຍາກ ເຈົ້າໄດ້ເບິ່ງໂທລະສັບແລ້ວ ບໍ່ໄດ້ເບິ່ງລູກ ຈັບໄມ້ຈັບຕອກນະນາງ ດຽວມັນປາດມືລູກນະ ເອົາລູກໄດ້ໄໝ? ສະພາບ ເອົາລູກແລ້ວກໍມານັ່ງນີ້ກໍຍັງເບິ່ງ ວາງກ່ອນ ບໍ່ມີສັນຍານ ໂອ້ຍ ໂອ້ ໂອ້ ຈຸເອົານະ ໃຈໃຫ້ນັ້ນແຫຼະ ເຈ້ຍ ຕາກໄປກ່ອນ ມີແນວຊື້ ໝາກພິກແປ້ງນົວມີຢູ່ບໍ່? ຄືວ່າໄດ້ເລືອກຕັ້ງເອງເນາະ ກໍນີ້ທຳງານ ດີເລີຍຈ້ະ ປິ່ນໜ້າມາພີ້ນີ້ ໄປຊິປິ່ນກົ້ນໃສ່ ປິ່ນໜ້າມາໃສ່ລູກ ແປ້ງນົວ ໝາກພິກ ສະພາບ ເກືອເນາະ ນັ່ງດີໆ ຕິໄປເຮັດໄປຫຍັງອັນນັ້ນນະ ກໍຄືເຮືອນທົ່ວໄປ ວ້າຍ ນ້ອງລອຍນັ່ງຄືກົບເນາະ ນ້ອງບຸນມີ ແນວແຕ່ງຢູ່ແຕ່ງກິນ ເຮັດແນວກິນແລ້ວບໍ່? ຮະ ເຮັດແນວກິນແລ້ວບໍ່? ເຮັດແນວກິນແລ້ວບໍ່ວະ? ເອົາ ບໍ່ມີແຕ່ເຂົ້າໃຫ້ກິນ ສະຫວັດດີ ແລະ ສະບາຍດີ ບໍ່ມີແຕ່ເຂົ້າໃຫ້ລູກໆກິນເນາະ ນ້ອງຫຼອຍຄັບ ເຈົ້າຄືເບິ່ງຄັກແທ້ຄັບ ອົດເອົາເນາະ ເຈົ້າເຫັນເອື້ອຍເຈົ້າແລ້ວ ເຈົ້າເປັນຮູ້ສຶກແນວໃດນ້ອງຫຼອຍ? ບໍ່ໄດ້ເນາະ ຮູ້ສຶກແນວໃດຄັບ? ບໍ່ມີເຂົ້າກິນຄັບ ບໍ່ມີເຂົ້າກິນຄັບ ໂດຍ ເຮັດແນວໃດຈັ່ງໄດ້ກິນເຂົ້າກິນນະ? ຈັກແລ້ວ ຈັກແລ້ວ ກິນແກງໜໍ່ໄມ້ ອໍ ກິນແກງໜໍ່ໄມ້ແລ້ວ ອີ່ມບໍ່ກິນແກງໜໍ່ໄມ້ ຢ້ານບໍ່ອີ່ມບໍ່ກິນແກງໜໍ່ໄມ້ ຢ້ານບໍ່ອີ່ມ ກໍຫາຫຼາຍໆສິຄັບ ຂ້ອຍນີ້ກິນແກງໜໍ່ໄມ້ເລີຍບໍ່ອີ່ມຊ້ຳ ເປັນຈັ່ງໃດ? ກິນເຂົ້ານີ້ອີ່ມກວ່າ ໂອ້ ກິນເຂົ້າອີ່ມກວ່າ ເຂົ້າສຸກ ຍັງບໍ່ໄດ້ໄປກ່ຽວເຂົ້າ ເຈົ້າຄືບໍ່ໂທໄປຫາເອື້ອຍຊັ້ນ? ເອົ້າ ມື້ນີ້ບ່າວນົງກໍມາຢ້ຽມມາຢາມຖາມຂ່າວ ເນາະ ນ້ອງລອຍກໍ ກຳລັງໃຈເອື້ອຍເພິ່ນແມ່ນ ບາຍພີ່ນ້ອງ ຫຼັງຈາກທີ່ ຕາມພາສາຂອງລາວນັ້ນແຫຼະ ລາວກໍໄດ້ເບິ່ງໂທລະສັບແລ້ວກໍ ຕັ້ງແຕ່ນັ້ນເຄີຍເບິ່ງຈັກເທື່ອນ້ອງລອຍນີ້? ໄປພໍ້ກັນ ຫາກໍເບິ່ງອັນນີ້ ຄັ້ງແລກ ໂດຍ ມື້ນີ້ເຮົາກໍມາ ຄັ້ງແລກ ຄັ້ງແລກເລີຍ ໂດຍ ໄດ້ເບິ່ງແລ້ວຕິດໃຈບໍ່? ຕິດໃຈ ໂອ້ ຊິໄດ້ອຳລາພາຈາກໄປພີ່ນ້ອງ ພຽງເທົ່ານີ້ກ່ອນ ບ່າວນົງກໍ ໄດ້ເບິ່ງແລ້ວຕິດໃຈພີ່ນ້ອງເອີຍ ທາງນ້ອງລອຍ ນ້ອງມາຫາເພິ່ນເດີ ເຮົາກໍເປັນເລື່ອງ ແຫຼະ ກໍມາ ທັງສອງຝ່າຍ ທາງນ້ອງບຸນເພັງກໍ ຂອບພະຄຸນຫຼາຍໆເດີ ບໍ່ໄດ້ຢູ່ພີ່ນ້ອງເອີຍ ນ້ອງບຸນເພັງກໍຈັກໄປໃສ ປົບແມ່ມື້ນີ້ນະ ບໍ່ໄດ້ຢູ່ກັບແມ່ ຈັກວ່າລາວຢ້ານຕັ້ງແຕ່ມື້ນັ້ນກໍໄປຈັກນ້ອງລອຍ ເຫັນຝາເຜິ້ງ ຮະ? ຝາເຜິ້ງນີ້ ຝາເຜິ້ງ ໃຜຝາເຜິ້ງນະ? ຈໍ ຈອກ ສໍເສືອ ສໍຊ້າງ ຍໍຍຸງ ເປັນພໍ່ເພິ່ນ. ເດີ ຊິໃຫ້ເບິ່ງຄລິບເຈົ້ານີ້ ຄລິບເຈົ້າຕັ້ງແຕ່ເຈົ້າຢູ່ພຸ້ນນະ. ໂອ້ ນັ່ງຢູ່ ເຖົ້າແມ່ບໍ່? ກິນຢາແລ້ວ. ໂອ້ ມື້ນີ້ກິນຢາຈັກຊຸດແລ້ວນ້ອງລອຍ? ຕອນແລງກິນອີກບໍ່? ກິນຕອນນອນ. ກິນຕອນນອນ. ຕອນບໍ່ນອນກິນບໍ່ໄດ້ບໍ່? ກິນໄດ້. ຄືບໍ່ກິນ? ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີຄັບ ພໍ່ແມ່ພີ່ນ້ອງທີ່ຢູ່ປະເທດໄທເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງລຸງປ້າອາວອາ ສະບາຍດີເດີ ພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດ ພໍ່ແມ່ພີ່ນ້ອງລຸງປ້າຄືກັນເນາະ. ມື້ນີ້ບ່າວນົງຂໍອະນຸຍາດບາດຄຳພໍ່ແມ່ພີ່ນ້ອງມາເຮືອນເອື້ອຍລອຍ ເຊິ່ງກະຕອນເຊົ້າວັນທີ 16 ບໍ່ ມື້ນີ້ພໍ່ແມ່ພີ່ນ້ອງ 16 ຫຼື 15 ນີ້ແຫຼະເນາະ ເຊິ່ງກະເປັນວັນ ນ້ອງລອຍໄດ້ເບິ່ງໂທລະສັບແລ້ວກໍບໍ່ຢາກວາງເລີຍ. ເຊົ້າພໍດີ ພໍ່ແມ່ພີ່ນ້ອງ ບໍ່ໄດ້ມາຫາເພິ່ນ ບໍ່ສົນໃຈຮອດລູກ ສາມສີ່ມື້ແລ້ວ ພໍ່ແມ່ພີ່ນ້ອງ ກໍເລີຍຊິມາຫາຫຼິ້ນນຳເພິ່ນ ບໍ່ຮູ້ວ່າມີຄົນຢູ່ບໍ່ຢູ່ເຮືອນ ບໍ່ນ້ອງລອຍ? ເຂົ້າຊ່າງເພິ່ນກໍ ນ້ອງລອຍ ເລື່ອງ ເຊື່ອມາແລ້ວ ມື້ອື່ນກໍກ່ຽວແລ້ວ ພໍ່ແມ່ພີ່ນ້ອງນະ. ລູກເຈົ້າຮ້ອງຫຍັງ? ກ່ຽວເຂົ້າມື້ອື່ນ ບ່າວນົງໜ້າຈະໄດ້ມາຢູ່ ເພິ່ນວ່າຊິໄດ້ມາ. ຢ່າຟ້າວແນວໃດ ລູກຮ້ອງກໍວ່າຈະຟ້າວກ່ອນ ແມ່ເຈົ້າບໍ່ໄດ້ຊື້ ບໍ່ໄດ້ອັນນັ້ນລູກ. ບັນຍາກາດງຽບໆ ພໍ່ແມ່ພີ່ນ້ອງ ບໍ່ໄດ້ຍິນສຽງເດັກນ້ອຍ ບໍ່ໄດ້ຍິນສຽງລູກ ບຸນເພັງບຸນມີບໍ່ໄດ້ຍິນເລີຍ. ບຸນເພັງ 8 ໂມງ ພໍ່ແມ່ພີ່ນ້ອງ ມາໄດ້ແມ່ 8 ໂມງ ເພາະວ່າ 8 ໂມງກວ່າໆ ນີ້ແຫຼະ ໄດ້ 7 ໂມງກວ່າໆ. ບຸນມີ ມາໄດ້ແມ່ ຊິໄປໝ່ອງອື່ນແດ່ ກໍເລີຍມາຊ່ວງເຊົ້າ. ແມ່ຈະເບິ່ງອັນນີ້ນີ້ ບໍ່ໄດ້ເຫັນໜ້າເຫັນຕາພ້ອມຄອບຄົວ ໄວໆ ເ ນາະ. ໄປ ພໍ່ແມ່ພີ່ນ້ອງ ຂອບມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງທີ່ໃຫ້ກຳລັງໃຈ. ບ່າວຈອຍຍັງບໍ່ໄດ້ລົງຄລິບຈັກມື້ເລີຍ ມື້ນີ້ ມື້ນີ້ເບິດມື້ເລີຍພີ່ນ້ອງເອີຍ. ຂອບມົກຂອບໃຈ ຂອບພະຄຸນຫຼາຍໆເດີ. ໄປຫາລູກເຈົ້າກ່ອນຕິນ້ອງລອຍ. ໄປເບິ່ງນຳກັນ. ດຽວ ບັນຍາກາດຕອນເຊົ້າ ຮູ້ສຶກວ່າ ດຽວ ຢ່າລະຫົວໃສ່ນັ້ນດອກໜູເຮີ້ຍ. ເໝາະໃນການ ເສັດເດີ ເສັດເດີ ນີ້ແມ່ນໄງໂຫ ເສັດເດີ ຢ່າໜູລະຫົວກະ ພໍດີເລີຍ. ເສັດເດີ ແລ້ວກໍລາພະ ຊື່ລະມາ ເສັດລົງໄປ. ມັນຢາກໄດ້ໄປຫຍັງ? ຢ່າລະຫົວ. ຄິດວ່າບໍ່ມີຄົນຢູ່ເດ້ມື້ນີ້ໄດ໋ ມີຄົນ ຢາກໄດ້ຄືບໍ່ເອົາໃຫ້ລາວ ໄປເອົານຳແມ່. ບໍ່ ສະບາຍດີອ້າຍ. ຢ່າແລ້ວ. ອະລຸນສະຫວັດຕອນເຊົ້າ. ສະບາຍດີຄັບ. ສະຫວັດດີຄັບ. ໄປໃສເບິດລູກເມຍ? ຢູ່ເຮືອນບໍ່ສະບາຍ. ຮະ? ບໍ່ສະບາຍ ນ້ອງລອຍບໍ່ສະບາຍ. ໂອ້ ບຸນເພັງເດບໍ່ສະບາຍຄືກັນ. ຂ້ອຍຄິດຮອດບ່າວນົງປ້າເຕັງ. ຄິດຮອດບ່າວນົງອີກແລ້ວ. ຄິດຮອດໃຜແດ່ຊັ້ນນີ້? ສະບາຍເນາະ ຈັກມື້ ຄິດຮອດບ່າວຈອຍແດ່. ໂອ້ ອາກາດຝົນຕົກມື້ຄືນນີ້. ເປັນແນວໃດຄືຄິດຮອດລາວ ບ່າວນົງນະ? ຕາກແດດແດ່ໜ້ອຍໜຶ່ງ. ເປັນແນວໃດຄືຄິດຮອດລາວ? ກໍຊິເປັນໄຂ້ທຳມະດາດອກເນາະ. ເຄີຍເຫັນແລ້ວ. ໄຂ້ທຳມະດາ ເຄີຍເຫັນແລ້ວ ບໍ່ແມ່ນໄຂ້ເລືອດອອກ ໄຂ້ຍຸງ ໄຂ້ ຈັກໄຂ້ຫຍັງແລ້ວ ວ່າທ່ານໄປກວດ. ໄຂ້ຍຸງກໍຊິຮູ້ຢູ່ຕົວະ ມັນເປັນຈັ່ງໃດ? ເຫັນແຕ່ຍຸງແລ້ວ. ໂອ້ ຄັນເຫັນແຕ່ຍຸງ ຢ້ານເປັນໄຂ້ຍຸງ. ເປັນໄຂ້ຍຸງ. ເມື່ອຍ ປວດກະດູກກະດ້ຽວ ປວດ ບໍ່ຕ້ອງໄປຫາໝໍ. ເປັນຫຍັງ? ໄຂ້ເລືອດອອກໂລດ. ອັນວ່າປວດແຖວກະດູກກະດ້ຽວ ພວກຂໍ້ພວກແຂ້ງ ນອນບໍ່ຫຼັບກະສັບກະສ່າຍ ຕາຍພິກົນ ອີ່ຫຼີ ໄຂ້ເລືອດອອກ ຄັນເປັນແບບນັ້ນ ໃຫ້ກິນນ້ຳຫຼາຍໆ ດື່ມນ້ຳຫຼາຍໆ. ແມ່ນບໍ່ນ້ອງລອຍ? ກໍມີແຕ່ຢາ ແລ້ວກໍເຂົາໃຫ້ດື່ມນ້ຳສົ້ມນ້ຳອັນນີ້ແຫຼະ. ນ້ອງລອຍ ໄດ້ເບິ່ງແລ້ວກໍບໍ່ໄດ້ອັນນັ້ນລູກ. ຊິໃຫ້ລາງວັນ ແຕ່ວ່າເຂົາເພິ່ນໄປແລ້ວ ຈື່ໄດ້ຈັກໂຕນີ້ຊິໃຫ້ເມັດໜຶ່ງ ຂະໜົມເມັດໜຶ່ງ. ນີ້ແຫຼະພີ່ນ້ອງ ເອີ ບຸນເພັງເອີຍ ວ່າກົມຈັກຢູ່ໃສຢູ່ຢາຈີກຈາກໝົດແລ້ວວະ. ຈັກວ່າຂາດເລີຍລະຈັກ. ເອົາ ນ້ອງລອຍ ເບິ່ງນ້ອງລອຍເບິ່ງ. ໄປ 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 ພີ່ນ້ອງ ມາຢ້ຽມຢາມເອື້ອຍລອຍເພິ່ນ. ນ້ອງນີ້ ຊ່ວງນີ້ໃຜກໍເປັນໄຂ້. ຈະໄດ້ຍິນສຽງໄກ່ຮ້ອງບໍ່ນ້ອງບຸນມີ? ສ່ວນຫຼາຍຄືຫຼານບ່າວນົງກະ ຫຼານບ່າວນົງກະເປັນໄອເປັນໄຂ້ ຫຼານຜູ້ອັນນັ້ນແຫຼະ. ຜູ້ຜ່າຕັດ ຕິດຕໍ່ກັນງ່າຍແທ້ພີ່ນ້ອງ ໂລກອັນນີ້. ນີ້ແຫຼະພີ່ນ້ອງເອີຍ ທາງນ້ອງລອຍພຸ້ນ ມື້ນີ້ນ້ອງລອຍກໍບໍ່ໄດ້ກ່ຽວເຂົ້າກ່ຽວນ້ຳໄດ້ພີ່ນ້ອງເອີຍ ເນາະ ໃຊ່ພີ່ນ້ອງ. ໂອເຄພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍ ຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເນາະ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານເນາະ. ສະຫວັດດີຄັບພີ່ນ້ອງທາງຝັ່ງໄທເນາະ ແລ້ວກໍສະບາຍດີພີ່ນ້ອງທາງຝັ່ງລາວ ແລ້ວກໍ ມາເບິ່ງຄົນເຈັບຄົນໄຂ້. ສະບາຍດີພີ່ນ້ອງທາງຕ່າງປະເທດເນາະ ພໍ່ແມ່ພີ່ນ້ອງ ມາພົບພໍ້ກັບຊ່ອງບ່າວຈ້ອຍ Channel. ໂອເຄ ຂອບມຸກຂອບໃຈເນາະ ທີ່ດູຄລິບບ່າວຈ້ອຍ. ເປັນຈັ່ງໃດເອື້ອຍລອຍ ເປັນໄຂ້ບໍ່?